າຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຍຸ້ຍມິນີແຊນແນວເນາະ. ມື້ນີ້ເຮົາຈະພາທຸກຄົນໄປກິນຕຳບັກຫຸ່ງນຳກັນເນາະ, ແຕ່ວ່າຕອນນີ້ບໍ່ຮູ້ວ່າຊິໄດ້ກິນຫຼືບໍ່ ເພາະວ່າຕອນນີ້ເປັນເວລາ 22 ໂມງກັນແລ້ວ. ວ້າວ ບໍ່ຮູ້ວ່າຊິໄດ້ກິນຫຼືບໍ່ນີ້ເນາະ. ເຮົາຊິໄປຊື້ໝາກຫຸ່ງມາຕຳ. ໄປກັນເລີຍ. ຕອນນີ້ອອກຈາກຫ້ອງເນາະ, ເຮົາຊິໄປຊື້ຕຳບັກຫຸ່ງກັນ. ໂອ້ ພະເຈົ້າ ປຶບ ລໍຖ້າແປັບໜຶ່ງເນາະ. ຕອນນີ້ກະເປັນເວລາ 22 ໂມງເນາະ. ນີ້ ຖ້າໃຜບໍ່ເຊື່ອເນາະ, ຕອນນີ້ກະລໍຖ້າລິບເປີດກ່ອນ. ຕອນນີ້ກະຮູ້ສຶກວ່າຫຼອນໆເນາະ, ເພາະວ່າຕອນນີ້ກະເດິກແລ້ວ, ບໍ່ຮູ້ວ່າຊິພໍ້ຫຍັງເນາະ. ສຽວເດ້ ຕອນນີ້ຮ້ານຍັງບໍ່ປິດເນາະ. ສຸດທ້າຍເຮົາກະໄດ້ແລ້ວໝາກຫຸ່ງ ນີ້ນະ ໄດ້ແລ້ວ. ເອົາຫຍັງອີກ? ຫອຍ. ໃສ່ນ້ຳ ປະມານນີ້ເນາະ. ໝັ້ນໃຈຈັກເປີເຊັນ. ເຮັດເອງແຊບເອງ. ເອົາແລ້ວເນາະ, ຕອນນີ້ເຮົາຊິມາເລີ່ມກິນຕຳບັກຫຸ່ງກັນ. ຕອນນີ້ກະເວລາ ດຽວເບິ່ງໂມງກ່ອນ. ຕອນນີ້ກະປະມານ 23 ໂມງ 6 ນາທີເນາະ. ເຂົ້າຫ້ອງນ້ຳບໍ່ທັນແນ່ນອນ. ເຂົ້າຫ້ອງນ້ຳບໍ່ທັນເລີຍ. ເບິ່ງ ກິນຄຳດຽວເຫື່ອແຕກເລີຍ. ໂຄດເຜັດເລີຍ. ບໍ່ໄຫວ ເຜັດ. ເຫື່ອແຕກເລີຍ. ມື້ນີ້ເນາະ ຢູ່ຫ້ອງຄືເກົ່າເນາະ, ນີ້ຕຳບັກຫຸ່ງ ທົດສອບເບິ່ງ. ຄຳທີສອງ. ເຜັດ ເຜັດອີ່ຫຼີເຮີ້ຍ. ຄຳທີສາມ. ໂອ້ຍ ເຜັດ. ຫຼັງທີ່ວ່າເຮົາກິນຕຳບັກຫຸ່ງແລ້ວ ປາກບານເລີຍ. ເຜັດ ເຜັດ ວ້າ ເຜັດ. ນອນ ອີ່ມແລ້ວກໍນອນ. ໄປເຊເວັ່ນໄປ. ສຳລັບຄລິບນີ້ ບາຍບາຍ. ເຜັດ ເຜັດ. ສຳລັບຄລິບນີ້ເນາະ ຈົບພຽງເທົ່ານີ້ເນາະ. ເຫື່ອແຕກອອກ. ໂອ້ຍ ຮ້ອນທ້ອງ. ຕອນນີ້ຊິໄປໃສ? ໄປເຊເວັ່ນ. ການກິນຕຳຕອນກາງຄືນ. ເປັນແນວໃດກິນຕຳຕອນກາງຄືນ? ຕອນນີ້ຮ້ອນທ້ອງເນາະ ເຮົາຕ້ອງໄດ້ໄປເຊເວັ່ນ ເຮົາໄປຊື້ໂຕນີ້ມາ ນີ້ເນາະ ແກ້ຮ້ອນ ເຜັດກະເຜັດ ເຜັດພິລຶກພິລື ເຜັດ ເຜັດກະດອກ ເຜັດກະເດ ເຜັດອະຫຼີອະລໍ ເຜັດພີ່ນ້ອງເຜັດ. ສຳລັບຄລິບນີ້ຈົບພຽງສ່ຳນີ້ເນາະ ແບັດຊິເບິດແລ້ວ ບາຍບາຍ.